ມື້ນີ້ເຮົາກໍຊິຟ້າວພາກຄລິບແດ່ຈັກໜ້ອຍເນາະ ເພາະວ່າຊິໄປຫາເບິ່ງຂ່າວ ຂ່າວລະຫວ່າງໄທກັບຂະເໝນນັ້ນແຫຼະ. ປົກກະຕິເຮົາກໍບໍ່ຄ່ອຍໄດ້ເບິ່ງດອກ ເຮົາບໍ່ຄ່ອຍມີເວລາເນາະ ເບິ່ງແຕ່ລູກ ແລ້ວໂທລະສັບກໍບໍ່ຄ່ອຍໄດ້ຈັບປານໃດ. ເມນູມື້ນີ້ກໍຊິເປັນເມນູລາດໜ້ານະຄະທຸກຄົນ. ເຮົາກໍເປັນຄົນລາວອີກຄົນໜຶ່ງເນາະ ທີ່ຢູ່ໄທ ແລ້ວກໍໄດ້ແຟນເປັນຄົນໄທ ກໍເປັນກຳລັງໃຈໃຫ້ທະຫານທຸກຄົນ ແລ້ວກໍພີ່ນ້ອງຄົນໄທທຸກຄົນນະຄະ. ຂ້ອຍໄປເຫັນຄົນໜຶ່ງເນາະ ຄົນລາວທີ່ຢູ່ໃນຂະເໝນນີ້ແຫຼະ ເວົ້າວ່າຄຳຮອບນີ້ຕີເອົາແຜ່ນດິນຂອງຂະເໝນບໍ່ໄດ້ ທີ່ຕິດຢູ່ຕົງເຂດຊາຍແດນຫັ້ນນາ ຮອບໜ້າກໍໜ້າຊິໄປຕີພື້ນທີ່ຂອງລາວ. ເຮົາກໍເລີຍສົງໄສວ່າ ຄຳປະເທດລາວຢູ່ຊື່ໆ ເຂົາຊິມາຕີເອົາຂອງເຮົາເຮັດຫຍັງ? ແລ້ວເຂົາເອົາໄປ ເຂົາຊິໄດ້ປະໂຫຍດອີ່ຫຍັງຈາກເຮົາ? ຈາກທີ່ເຮົາເບິ່ງຂ່າວມາ ສ່ວນຫຼາຍປະເທດໄທເຂົາກໍຢາກໄດ້ພື້ນທີ່ຂອງເຂົາຄືນມາ ເພາະວ່າຂະເໝນກໍໄປຍາດພື້ນທີ່ຂອງປະເທດໄທໄປກໍຫຼາຍຢູ່. ດຽວຊິມີຄົນມາຄອມເມັນເນາະ ແລ້ວເປັນຫຍັງເຮົາເປັນຄົນລາວ ເປັນຫຍັງຕ້ອງເຂົ້າມາຫຍຸ້ງເລື່ອງນີ້? ກໍຍ້ອນວ່າຄົນລາວນຳກັນເວົ້າແບບຊີ້ເນາະ ເໝືອນເຍາະເຍີ້ຍຄົນລາວນຳກັນ. ຊຶ່ງຄົນທີ່ດູຖູກຄົນໄທໜ້າຊິບໍ່ເຄີຍມາໄທຫຼືເປົ່າ ວ່າປະເທດໄທເປັນແນວໃດ? ຄົນທີ່ເວົ້າອາດຊິເຄີຍຢູ່ແຕ່ປະເທດຂະເໝນຫຼືເປົ່າ? ເຮົາກໍບໍ່ໄດ້ຮຽນຈົບສູງດອກ ແຕ່ວ່າເຮົາກໍພໍຊິແຍກອອກເນາະ ອັນໃດຂ່າວປອມ ອັນໃດຂ່າວແທ້.